ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ ມື້ນີ້ກະມາຢູ່ທີ່ເຮືອນບ່າວສວນຄືເກົ່າ ພໍ່ແມ່ພີ່ນ້ອງເອີຍ. ຢູ່ທີ່ເຮືອນເຮົາຄືເກົ່ານີ້. ສະບາຍດີບ່າວສວນ. ບ່າວບາງ. ໂດຍໆ ມາຮອດແລ້ວ. ແມ່ນ. ໄມ້ມາຮອດແລ້ວ. ໂອ້ ໄມ້ມາຮອດແລ້ວ. 10 ໂມງ ປະມານ 10 ໂມງ. ໂດຍ. ເພິ່ນມາຮອດແລ້ວ. ສະບາຍດີ. ໂດຍໆ ສະບາຍດີສາວນ້ອຍ. ພ້ອມລູກ. ສະບາຍດີ. ໂອ້ຍ. ພ້ອມເມຍ ຢູ່ນຳກັນກັບເມຍນີ້ແຫຼະ. ໂດຍ ພໍດີເພິ່ນມາສົ່ງໄມ້ເນາະ. ແມ່ນ. 10 ໂມງພີ່ນ້ອງ. ໄດ້ຮອດເຮົາແລ້ວໄດ໋. ໂອ້. ບ່າວແສນ ຜູ້ຫຼັກຜູ້ໃຫຍ່ ບ່າວສາລີ. ໂດຍ. ແລ້ວກໍມີນ້ອງເຂີຍນາຍຊ່າງເພິ່ນມາຢູ່ນຳທາງຫຼັງ. ໂອ້ ໂດຍໆ ກະບໍ່ເປັນຫຍັງ. ໂດຍ. ເພິ່ນກະມາເບິ່ງ. ເພິ່ນມາເຮັດວຽກນີ້ແຫຼະເນາະ. ໂອ້ ເພິ່ນເປັນນາຍຊ່າງ ພໍ່ແມ່ພີ່ນ້ອງ. ຢາກໃຫ້ແມ່ບັກກິມເວົ້າແທນເຮົາ. ໂດຍ. ເຮົາກະດີອົກດີໃຈຫຼາຍ. ໂດຍ ທີ່ວ່າໄດ້ອັນ ແປ້ນໂຊລາເນາະ. ກະຫາງົວໝົດມື້ຈົນ ໂອ້ ກະບໍ່ໄດ້ຢູ່. ເປັນເລື່ອງງົວເຮ່. ງົວເສຍ ແລ້ວກໍ ໂອ້ ຫາເຫັນ ແລ້ວກໍຜູກໄວ້ມື້ນີ້. ໂອ້ ມັນລັກໄປເນາະ. ວິດຜູ້ຫຼັກຜູ້ໃຫຍ່ໄປກໍຈົນບໍ່ໄດ້ພັກຜ່ອນ. ໂອ້ ໄປນຳຫາງົວ. ໂດຍ ອັນນີ້ກໍຄືວ່າເຮົາກໍເວົ້າຫຼາຍກໍບໍ່ໄດ້ ມັນ ໄມ້ກໍຄືວ່າໄມ້ແປ້ນໂຊລາ 14 ຕັບ. ໂອ້ 14 ຕັບ. ເປັນ 70 ແຜ່ນນີ້ເນາະ. ໂອ້ 70 ແຜ່ນ ພໍ່ແມ່ພີ່ນ້ອງ. ເປັນໄມ້ທີ່ເວົ້າງ່າຍໆ ແບບເຮົາມັກ ແລ້ວກໍ ໂອ້ ດີໃຈມັນມາຮອດ. ໂດຍໆ ແລ້ວກໍໃຫ້ຂອບບຸນຂອບຄຸນບ່າວແສນ ບ່າວບາງ ບ່າວຕ້າ ບ່າວຫວຽດ ບ່າວຄຳ ບ່າວສາລີ ຂອບພະຄຸນຫຼາຍໆສູງສຸດ ບ່າວແສນ ຜູ້ໃຫຍ່ໃຈດີ. ໂດຍ. ກັບແມ່ເພັດຢູ່ຕ່າງປະເທດ ຂອບຄຸນຫຼາຍໆ ໃຫ້ ໂດຍ ບ່າວບາງເວົ້າກັບເມຍເຮົາອີກ ເຮົາກັບ ໂດຍ ພ້ອມໜ້າພ້ອມຕາ ກັບລູກກັບເມຍ. ໂດຍ. ຍິນດີຕ້ອນຮັບ ຜູ້ຫຼັກຜູ້ໃຫຍ່ເຄົາລົບນັບຖືເພິ່ນ ມີແຕ່ຄຳອວຍພອນ ຄຳອວຍໄຊ. ໂດຍ. ກໍບໍ່ຢາກພຽງພໍປານໃດແຫຼະ ບ່າວແສນເອີຍ. ເຮົາກໍມີແຕ່ຄຳຂອບມົກຂອບໃຈເນາະ. ໂດຍ. ໂດຍ. ຄຳອວຍພອນກໍບໍ່ຢາກພຽງພໍປານໃດແຫຼະ. ໂດຍ. ຄຳອັນນັ້ນກໍໄດ້ ແລ້ວກໍມີແຕ່ຄຳຂອບອົກຂອບໃຈ ເອົາເວົ້າກັບແມ່ບັກກິມ ຖາມຕໍ່ເພິ່ນອີກ. ໂດຍໆ ເຮົາກໍບໍ່ໄດ້ວ່າຫຍັງ ອັນນີ້ຄືວ່າພ້ອມໜ້າພ້ອມຕາ. ໂດຍ. ກໍມາແມ່ບັກກິມ ມາ ແມ່ເພິ່ນກໍຢູ່ນຳກັນມື້ນີ້. ຢາກໃຫ້ ມາ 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 ເຮົາມາພີ້ແດ່ ຢາກເຫັນຄວາມດີເຈີທັງສອງຄົນເດ້ເນາະ ເປັນແນວໃດວະ. ຢາກໃຫ້ແມ່ເຮົາຂອບອົກຂອບໃຈຜູ້ຫຼັກຜູ້ໃຫຍ່. ຢາກໃຫ້ເພິ່ນຂອບອົກຂອບໃຈແດ່ ພໍ່ແມ່ພີ່ນ້ອງ. ເອົ້າ ດຽວເຮົາຊິມາຖາມສາວນ້ອຍເດີ ບັດນີ້ເດີ. ສາວນ້ອຍດີເຈີຢູ່ບໍ່ ໄດ້ອັນແປ້ນໂຊລາ ອັນເທົ່າໃດກໍບ່າວສວນວ່າ 70 ແຜ່ນບໍ່? 70 ແຜ່ນ. 70 ແຜ່ນ ພໍ່ແມ່ພີ່ນ້ອງ. ໂອ້ ທາງຕົວເກົ່າກໍຍັງເຫຼືອ 30 ກໍຫັ້ນນະ. ໂອ້ ອັນຢູ່ທາງໃນຫັ້ນໃດ໋. 30 ແຜ່ນ. 30 ແຜ່ນ ພໍ່ແມ່ພີ່ນ້ອງ. ຫຼື 27 ຫຼື 30 ປະມານ. ໂອ້ ຖືວ່າພໍໝົດເລີຍບໍ່ນີ້? ພໍ 100 ແຜ່ນວ່າ. ໂອ້ 100 ແຜ່ນ ຫຼືວ່າ 98 ແຜ່ນ ທັງໝົດນີ້ 98 ແຜ່ນ ທັງຕົວເກົ່າ. ໂດຍ. ຊິແອມເທິງ. ອໍ ອັນນີ້ກໍຄືວ່າໃຫ້ແມ່ບັກກິມນີ້ ເຮົາກໍເວົ້າບໍ່ຢາກໄດ້ຄົນ ບໍ່ຢາກເວົ້າເປັນເນາະ. ໂດຍ. ເຮົາຢາກໃຫ້ເຈົ້າບ່າວບາງ. ໂດຍ. ຢາກໃຫ້ເມຍເຮົາຂອບພະຄຸນຜູ້ຫຼັກຜູ້ໃຫຍ່ເພິ່ນແດ່. ອໍ. ໃຫ້ເຈົ້າຖາມແນວນັ້ນ ເຮົາກໍພ້ອມໜ້າພ້ອມຕາ ເຮົາກໍດີອົກດີໃຈ ເຮົາກໍ ໂດຍ ຂອບຄຸນໃນນີ້ແຫຼະ. ໂດຍ. ແລ້ວກໍ ໂດຍ ໃຫ້ຄຸນງາມຄວາມດີ ຢາກຂອບຄຸນແບບ ຢາກໃຫ້ເມຍເຮົາຂອບພະຄຸນ ໂດຍ ຂອບພະຄຸນຜູ້ທີ່ຢູ່ຕ່າງປະເທດ ຫຼືບ່າວແສນ ບ່າວສາລີ ແບບງາມໆ ເມຍເຮົາ. ໂດຍ. ຈັ່ງຊັ້ນນະ. ໂດຍ. ເພິ່ນເອົາໄມ້ມາແບບເຕັມທີ່ ເພິ່ນເອົາໄມ້ມາໃຫ້ຮຽບຮ້ອຍເນາະ. ຕື່ນຕົກໃຈແດ່. ເອົ້າ ໂດຍ ສ່ຳນີ້ແຫຼະ. ໂດຍ. ມີແຕ່ສ່ຳນັ້ນແຫຼະ. ເອົ້າ ເວົ້າກັບ ໂດຍ ແມ່ບັກກິມນາງນ້ອຍ. ໂດຍ ໂດຍ. ອ້າວ ເຫັນບໍ່ ທາງສາວນ້ອຍເພິ່ນກະດີເຈີພໍ່ແມ່ພີ່ນ້ອງເນາະ ໄດ້ແປ້ນ 70 ແຜ່ນ ແລ້ວກະຕົວເກົ່າແດ່ເນາະ. ໂດຍ. ອັນ ໃຈຫຼາຍໆ. ໂດຍ. ອັນ ຢ້ານວ່າມາອັນທາສີນຳບ່າວສວນແດ່ສາວນ້ອຍ. ແມ່ນ ຍັງໃຫ້ລູກນອນ. ເພິ່ນກ່ອມລູກພໍ່ແມ່ພີ່ນ້ອງ. ກໍເລີຍວ່າອັນເຫັນເພິ່ນເຮັດແບບນີ້ກໍເພິ່ນກໍດີເຈີ ເພິ່ນວ່າ. ດີໃຈຫຼາຍໆ. ອັນຕອນເພິ່ນມາສົ່ງນັ້ນເດ້ ຄິດຢູ່ບໍ່ວ່າລົດເພິ່ນເລີກາຍມາ. ແນວນີ້ລົດຖາມແມ່ເຮົາບໍ່ແມ່ນ. ຕອນນີ້ກໍໄມ້ເພິ່ນມາຮອດແລ້ວເນາະ ເຮືອນຊານລານແປ້ນເພິ່ນກໍຂຶ້ນມາແລ້ວ ພໍ່ແມ່ພີ່ນ້ອງເນາະ ເປັນຮູບເປັນຮ່າງຂຶ້ນມາແລ້ວ. ສາວນ້ອຍ ອັນເຮັດແນວໃດແດ່ສາວນ້ອຍນີ້? ຂອບໃຈຫຼາຍໆ ໂອ້ ຜູ້ຫຼັກຜູ້ໃຫຍ່ໃຫ້ ໂດຍ ໃຫ້ຊື້ໃຫ້ຫຍັງ ເຮັດເອື້ອນເປັນຫຼັງ. ຂອບໃຈຫຼາຍໆ ບ່າວແສນ. ໂດຍ. ບ່າວຈິດ ບ່າວສາລີເນາະ ບ່າວສາລີ. ໂດຍ ຂອບໃຈຫຼາຍໆ ແລະຜູ້ຫຼັກຜູ້ໃຫຍ່ທຸກໆຄົນເນາະ. ຜູ້ຫຼັກຜູ້ໃຫຍ່ທຸກຄົນ. ໂດຍ. ເພິ່ນກະດີມົກດີເຈີ ພໍ່ແມ່ພີ່ນ້ອງ. ທາງສາວນ້ອຍເພິ່ນກະເວົ້າມີເປັນແດ່ເນາະ ສາວນ້ອຍເນາະ. ເພິ່ນກະຈະເຂີນໆ ອາຍໆ ແດ່ນະ ພໍ່ແມ່ພີ່ນ້ອງເນາະ. ເພິ່ນວ່າຂາກ້ອມລຸຢູ່ ເພິ່ນວ່າ ກະດີເຈີແລ້ວເນາະ ໄດ້ເຮືອນຫຼັງບັກໃຫຍ່ເນາະ ກໍຊິໄດ້ເຮົາໄປມີຕ້ອງຢູ່ກະຕ໊ອບກະແຕັບນ້ອຍໆ ລະບາດນີ້ຮະ ເພາະວ່າໄດ້ຊົນພົນ ໄດ້ບັງຄົນ ທາງຜູ້ຫຼັກຜູ້ໃຫຍ່ເພິ່ນກະເມດຕາສົງສານ ທາງຄອບຄົວສາວນ້ອຍ ຄອບຄົວກັບບ່າວສວນນີ້ແຫຼະເນາະ ສອງຄົນນີ້ແຫຼະ ເພິ່ນກະດີເຈີ ທາງສາວນ້ອຍກະໄດ້. ໂດຍ ອັນນີ້ ພໍ່ແມ່ພີ່ນ້ອງ ເຮົາກະມີແຕ່ຄຳຂອບເຈີເນາະ ສາວນ້ອຍເນາະ. ແມ່ນ ເພາະວ່າເຮົາກະບໍ່ໄດ້ມີເພິ່ນນະ ຕອບບຸນແທນຄຸນເພິ່ນ ໂຕນີ້ກະໄດ້ເນາະ. ກະມີ FC ຄອມເມັນມາຢູ່ເດ້ ສາວນ້ອຍ ເພິ່ນວ່າ ສາວນ້ອຍນະ ປູກຜັກປູກຫຍ້າຫຼາຍໆ ເພິ່ນວ່າ ເລື່ອງຊິຄ່ອຍສົ່ງຂາຍຕະຫຼາດກະໄດ້ ເພິ່ນວ່າ ເຮີນເປັນສິນຄ້າ ບາງເທື່ອກະຄົນເຂົາກາຍທາງ ເພິ່ນເຂົາເຫັນຂຽວໆ ແລ້ວເຂົາຊິແວະເຮົາມາຊື້ ເພິ່ນວ່າ. ເພາະວ່າບ່າວບາງມາມື້ນັ້ນແຫຼະ ເຮົາໄປຖ່າຍເອົາໂຊນເພິ່ນນັ້ນ ພໍ່ແມ່ພີ່ນ້ອງ ເຮົາໄປຖ່າຍເອົາແລ້ວ FC ເພິ່ນເລີຍເຫັນ ບາດນີ້ເພິ່ນເລີຍແນະນຳມາວ່າ ຄັນເພິ່ນເຮັດໄດ້ກະໃຫ້ເພິ່ນປູກຜັກເຈີມັນຂຽວໆ ຫຼັງຈາກນັ້ນກະຄົນແນມເຫັນແລ້ວເຂົາຊິມາຊື້ ເພິ່ນວ່າ ເປັນສິນຄ້ານຳ ພໍ່ແມ່ພີ່ນ້ອງ. ອັນນີ້ເຮົາກະໄດ້ມາບອກຕໍ່ເພິ່ນແລ້ວ. ພຸ້ນ ທາງບ່າວນົງເພິ່ນກະມາແລ້ວເດ້ນີ້ ມາແຕ່ທາງເລີເດ້ ທາງນະ ເພິ່ນຫາກະມາແຕ່ອັບຄລິບພຸ້ນແຫຼະ ພໍ່ແມ່ພີ່ນ້ອງເນາະ. ເພິ່ນມາກ່ອນເຮົາເຊົ້ານີ້ ເຫັນບໍ່ ເພິ່ນກະມາແລ້ວເດ້ ພໍ່ແມ່ພີ່ນ້ອງເນາະ. ບ່າວນົງເພິ່ນກະໄດ້ ທາງສາວນ້ອຍເພິ່ນກະຊິໄດ້ກ່ອມລູກກ່ອມເຕົ້າບໍ່? ນອນແລ້ວບໍ່ທາງນະ? ນອນແລ້ວ ໂອ້ ນອນແລ້ວ ພໍ່ແມ່ພີ່ນ້ອງ. ນີ້ເດ້ ດີມົກດີເຈີເນາະ ເພິ່ນກະໄດ້. ນີ້ໆ ເຫັນບໍ່ ແປ້ນເຊີລາ ພໍ່ແມ່ພີ່ນ້ອງເນາະ. ຕັບໜຶ່ງນີ້ມັນຊິມີຢູ່ ສອງ ສີ່ ຫ້າ ຕັບໜຶ່ງນີ້ຊິມີຢູ່ຫ້າແຜ່ນເດີ. ເຂົາເອີ້ນໄມ້ຜາເຊີລາເນາະ. ນີ້ ແຕ່ເກົ່ານີ້ຄົນລາວເຮົານີ້ຊິນິຍົມກັນໃຊ້ແຕ່ແປ້ນໄມ້ເນາະ ໄມ້ແປ້ນ ຫຼືວ່າເປັນໄມ້ທີ່ມັນດິບໆທຳມະດານະ ພໍ່ແມ່ພີ່ນ້ອງ. ແຕ່ປັດຈຸບັນນີ້ແຫຼະ ເພິ່ນກະໄດ້ປ່ຽນແປງເນາະ ປ່ຽນແປງທີ່ວ່າມາໃຊ້ກັນແບບຂອງໄທເນາະ ທົນທານພ້ອມ ເປັນແປ້ນເຊີລາເນາະ ນຳເຂົ້າເລີຍແຫຼະ ພໍ່ແມ່ພີ່ນ້ອງ. ອັນນີ້ຮະເນາະ ສວຍງາມ ແລ້ວກະແໜ້ນໜາຄືກັນເນາະ. ລາຄາມັນກະຊິຫຼຸດຜ່ອນຈາກໄມ້ອີກເນາະ. ຖ້າທຽບໃສ່ຄາວກ່ອນເນາະ ປະມານ 40-50 ປີ ຄົນໄທກະໜ້າຈະໃຊ້ແບບໄມ້ແປ້ນຄືກັນເນາະ. ປັດຈຸບັນນີ້ເພິ່ນກະຈະໃຊ້ເປັນຝາດິນຊີມັງກໍ່ຂຶ້ນເລີຍເນາະ ແລ້ວກະເປັນຝາ ອັນນີ້ກະບ່າວບາງກະມີຮູ້ຈັກເນາະ. ອັນນີ້ບ່າວບາງຄາດກະໄປຊື່ ແຕ່ວ່າສ່ວນຫຼາຍບ່າວບາງຈະເຫັນເປັນຕຶກເປັນອັນນີ້ໄປຫຼາຍເນາະ. ແຕ່ວ່າເຫັນເຮັດອັນນີ້ເພິ່ນຈະເຮັດເປັນບ້ານສວນຫຼັງນ້ອຍໆບໍ. ຖ້າບ່າວບາງເວົ້າຜິດກະຄອມເມັນມາໄດ້ເດີ ພໍ່ແມ່ພີ່ນ້ອງເນາະ. ຫຼັງຈາກນັ້ນກະເຮົາມາຕິດຕາມເບິ່ງອີກວ່າ ເຫັນບ່າວສວນນີ້ນະ ເພິ່ນຊິເຮັດແບບໃດແດ່ ໄປແບບໃດແດ່ ພໍ່ແມ່ພີ່ນ້ອງເນາະ. ອັນນີ້ບ່າວບາງກະຈະຊື່ໃຫ້ເຫັນວ່າ ອັບເດດເນາະ ອັບເດດໃຫ້ເຫັນວ່າເຮືອນບ່າວສວນທີ່ຜູ້ຫຼັກຜູ້ໃຫຍ່ເພິ່ນດ້ວຍຄວາມເມດຕາສົງສານເນາະ ເພິ່ນກະໄດ້ມາຊ່ອຍກັນທາສີນີ້ເດ້ ເຫັນບໍ່ ແມ່ເພິ່ນກະຊ່ອຍຈັບຊ່ອຍບາຍໄປແດ່ ພໍ່ແມ່ພີ່ນ້ອງ. ທາງສາວນ້ອຍເພິ່ນກະໄດ້ເນາະ ເຫັນບໍ່ ເພິ່ນພ້ອມເພງເຮງໜ້າກັນເດ້ ພໍ່ແມ່ພີ່ນ້ອງ. ມາ ເຮົາມາເບິ່ງອີກເທື່ອໜຶ່ງເດ້ ເຫັນບໍ່ ເພິ່ນກະທາສີເຮົານີ້ແຫຼະ ພໍ່ແມ່ພີ່ນ້ອງ ທາສີເຮົາ ເພື່ອຈົບງາມວ່າຊັ້ນຊິ. ເພິ່ນທາສີຮຽບຮ້ອຍແລ້ວ ພໍ່ແມ່ພີ່ນ້ອງ. ລູກເພິ່ນກະດີເຈີ ເຫັນບໍ່ ສາຍຕາແວວຕາຂອງເດັກນ້ອຍທີ່ມີຄວາມຫວັງ. ເຫັນແລ້ວກະຄິດອີ່ຕົນສົງສານເນາະ ພໍ່ແມ່ພີ່ນ້ອງ. ໂອ້ ເພິ່ນຊິໃຫ້ແມ່ເພິ່ນທາເບິ່ງບໍ່? ເພິ່ນຊິໃຫ້ອັນແມ່ເຫັນຮູ້. ອໍ ເອົາ ໄດ້ ໄດ້ ໃຫ້ຜູ້ຫຼັກຜູ້ໃຫຍ່. ແມ່ງຫຍັງ ຈັບ ຈັບ. ເອົາແຫຼະ ມີແມງ. ເອົາເບິ່ງເດີພີ່ນ້ອງ ເຂົາໜຶ່ງ. ດຽວເອົາໄປລະ. ແມງຫຍັງຕອດນະ. ເອົາແລ້ວ. ຮະ? ເພິ່ນຊິທາສີ ພໍ່ແມ່ພີ່ນ້ອງ ສາວນ້ອຍ. ໂອ້ ນີ້ເດ້ ເພິ່ນຊິ ແມ່ເພິ່ນທາສີນຳເນາະ. ໂອ້ ເພິ່ນພ້ອມພຽງຫຽງນາກັນໄດ໋ນີ້. ຫົວເລີຍ ດີໃຈຫຼາຍ. ດີໃຈກໍຈະຫົວໃຫ້ ຫົວກໍຫົວ ແຕ່ໃຫ້ຢ່າໃຫ້ຕົວນີ້ຕົກ. ຫົວກໍຫົວ ຢ່າໃຫ້ ແຕ່ຢ່າໃຫ້ມັນຊິຫຼົ່ນ. ເອົາ ເພິ່ນສອນແມ່ເພິ່ນເຮີທາສີນຳ. ດ້ວຍຄວາມດີໃຈ ແລ້ວເພິ່ນກໍຢາກເຮີແບບອັນ ຢາກເຮີແລ້ວໄວ ພໍ່ແມ່ພີ່ນ້ອງ ຢາກເຮີສຳເລັດໄວໆຫັ້ນນະ ເພິ່ນກໍຊ່ອຍກັນໄດ໋ ເຫັນບໍ່? ຄວາມສາມັກຄີຂອງອັນຜົວເມຍວ່າຊັ້ນເຊ. ນີ້ເພິ່ນກໍສາມັກຄີກັນທາສີນະ ຕົວນີ້ກໍໄດ້ ນີ້ເຫັນບໍ່? ນີ້ທາສີຮຽບຮ້ອຍແລ້ວ ພໍ່ແມ່ພີ່ນ້ອງ ເບິ່ງນຳກັນເນາະ. ນີ້ເຫັນບໍ່? ຈັກໜ້ອຍນີ້ກໍຊິໄດ້ລຳອີກແມ່ນບໍ່ ບ່າວສວນ? ໄດ້ລຳ ໂດຍ ໄດ້ລຳອີກ. ອໍ ລຳໃຫ້ມັນແຫ້ງກ່ອນເນາະ ມັນແຫ້ງໄລຍະໜຶ່ງແລ້ວເພິ່ນກໍຊິລຳອີກ ໄລຍະໜຶ່ງ ຊິເຂົ້າອີກຮອບສອງ. ໂອ້ ອັນຈັກຮອບບ່າວສວນທານີ້ ຈັ່ງວ່າສຳເລັດນີ້? ນີ້ ເບິ່ງນີ້ໄປກິນ ໂດຍ ຄືບ່າວນົງທານີ້ ບ່າວນະທານີ້. ໂອ້ ທາຮອບດຽວງາມເລີຍ ຈັກມັນທາແນວໃດ. ໂອ້ ບໍ່ທັນເບິ່ງວ່ານີ້ ຮອບດຽວເນາະ ເຫຼື້ອມມາມາເລີຍ. ເຮົາໄປທາເປັນເລາະເປັນອັນ ອັນນີ້ກໍເຮົາກໍເຮົາຖູຂຶ້ນ. ໂອ້ ຖູຂຶ້ນ ຢ້ານແບບສີມັນຕົກເນາະ ຕົກແລ້ວ ມັນຊິເປັນກ້ອນແມ່ນບໍ່? ມັນໂຮມ. ໂອ້ ບ່າວສວນເພິ່ນ ເພິ່ນຢ້ານມັນໂຮມ ບ່ອນມັນຈຸກລຸກຈິກຕ້ອງຖູຂຶ້ນ ທານີ້ ຄືວ່າຄ້າຍໆນີ້ ໂດຍໆ ຢາກເໝືອນກັບໝໍນີ້ ກັບໝໍນີ້ທານີ້ ທາຮອບດຽວແລ້ວເລີຍ ມັນທາ ໂອ້ ເພິ່ນທາຮອບດຽວອັນນີ້ເນາະ. ໂດຍ ອໍ ເພິ່ນເຄີຍເຮັດງານມາແຕ່ກຸງເທບ. ໂອ້ ເຄີຍເຮັດງານທາສີ. ໂດຍ ສະບາຍດີ ສະບາຍດີທາງນັ້ນ ສະບາຍດີ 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 ໂດຍ ສະບາຍດີ. ອັນນີ້ບ່າວສວນເຮັດຫຍັງກັນຢູ່ເນາະ? ສະບາຍດີ ບ່າວນົງ ບ່າວບ້າງ. ໂດຍ ເຮັດທາສີນີ້ແຫຼະ. ໂອ້ ເຮັດທາສີ. ສອນເດັກນ້ອຍທາສີບໍ່? ສອນ ທາສີສາມັກຄີ. ກໍບໍ່ໄດ້ສອນດອກ ເຮົາກໍບໍ່ໄດ້ເປັນ ເຮົາກໍຢາກເບິ່ງສີມືມັນ ຢ້ານກວ່າ ເຮົາກໍຢາກເບິ່ງສີມືເມຍ ຢ້ານວ່າກວ່າເຮົາຫັ້ນນະ. ຢາກເບິ່ງສີມືເພິ່ນເນາະ ວ່າຜູ້ໃດຊິແນ່ກວ່າກັນບໍ່? ຢ້ານວ່າກວ່າຂ້ອຍກໍມີຫັ້ນນະ. ຄັນເອື້ອຍນ້ອຍທາງາມກວ່າ ລາວຊິໄດ້ທາເບິດບ້ານໄດ໋ຊັ້ນ. ເຮົາຢາກພິສູດແບບວ່າ ເຮັດນຳກັນໄດ້ ເຮັດໄດ້ສ້າງໄດ້ ຈັບໄດ້ບາຍ ວ່າແລ້ວກໍພ້ອມພຽງຫຽງນາກັນ. ເພິ່ນສາມັກຄີກັນ ເພິ່ນເນາະ ເຫັນບໍ່? ພ້ອມພຽງຫຽງນາກັນ ມັນຈັ່ງແລ້ວໄວ ຈັ່ງແລ້ວໄວເນາະ. ເດ້ ເຫັນບໍ່? ເອື້ອຍນ້ອຍກໍທາງາມອີ່ຫຼີ ເອື້ອຍນ້ອຍ ລຽບ ລຽບກັບອັນຊ່າງມາຈາກກຸງເທບເລີຍ. ເພິ່ນທາສີເດ້ນີ້ ເພິ່ນກໍຖືວ່າແບບຊ່ອຍກັນຄົນລະໄມ້ຄົນລະມື ສາມັກຄີກັນໄວ້ ຄືເຂົ້າໜຽວໜຶ້ງໄມ້ ຄືເພິ່ນວ່າແຫຼະ. ແມ່ນວ່າ ໂອ້ຍ ເມື່ອຍເດ້ ບໍ່ວິນຕິ ບໍ່ວິນບໍ່ ອັນສີ ອັນນີ້ ຢ້ານວ່າ QC ເນາະ ຢ້ານວ່າທາຜູ້ດຽວ ຢ້ານວ່າທາຜູ້ດຽວ ໂອ້ຍ ຢ້ານບໍ່ໄດ້ເຮັດ ມັນຫຼົ່ນນະ. ມັນ ເອີຍ ຢ້ານວ່າທາຜູ້ດຽວ ຢ້ານວ່າ ໂອ້ຍ ບໍ່ງາມ ຂ້ອຍບໍ່ມ່ວນນຳເຈົ້າດອກ ຂ້ອຍທາຜູ້ດຽວ. ແລ້ວຢ່າເຮີມາມ່ວນນຳກັນແມ່ນບໍ່? ມາມ່ວນນຳກັນ ຕ້ອງໄດ້ທາສອງຜົວເມຍ. ເພິ່ນກໍມາສຳພາດຈໍ່ໆ ເຮົາກໍບໍ່ເປັນຫຍັງ. ໂດຍ ເຮົາກໍຢ່າລະອາຍເລີຍ. ອາຍແລ້ວເນາະ ບໍ່ ເປັນຫຍັງ. ເຮົາເຮັດຄວາມດີບໍ່ຕ້ອງອາຍເນາະ. ລະອາຍກໍບໍ່ໄດ້ເຊື່ອງນະ. ໂດຍ ເວົ້າໃສ່ເລີຍເດີ. ໂດຍ ຄືວ່າຢ່າລະອາຍກໍເວົ້າໃສ່ເລີຍ ເພາະບາງຄົນຢ່າລະອາຍເຊື່ອງເອົາໄວ້ໃນໃຈ ເວົ້າໃສ່ແຈ້ງເລີຍ ເນາະ. ແຕ່ກໍບໍ່ລະອາຍ. ໂດຍ ຢ່າລະອາຍທານີ້ແຫຼະ ເອີ ລະອາຍອັນນັ້ນ ຢ້ານທາບໍ່ງາມບໍ່? ເຂົ້າໃຈ ຢາກລະອາຍຕົວທາ ຢາກອາຍຕົວທາ ຢ້ານທາບໍ່ງາມເນາະ. ລະອາຍຄົນມາທາຢູ່. FC ເພິ່ນກໍຊິວ່າ ໂອ້ຍ ມີລະອາຍເນາະ ເພິ່ນກໍຊິວ່າ ເພາະວ່າເພິ່ນຊ່ອຍສ້າງເຮັດຫາເຮືອນນະ ເຮືອຈົບເຮືອງາມຫັ້ນແຫຼະ ພໍ່ແມ່ພີ່ນ້ອງເນາະ. ເພິ່ນກໍເຮັດສຸດສີມືເພື່ອມັນພຸ້ນແຫຼະ ນີ້ກໍໄດ້ເນາະ. ເຮືອຈົບເຮືອງາມ ຫົວຂວັນເດີ ເປັນອັນ ຈົບງາມສຸດສີມື ເດີ ເດີ ບໍ່ແມ່ນສີທາສ້າງເດ້. ພໍແລ້ວພັດ ອັນໃນມືໃນເສື້ອພັດເຕັມເບິດ. ເອົາ ພໍ່ແມ່ພີ່ນ້ອງ ກໍຊິປະມານນີ້ເດີ ດຽວກໍຕິດຕາມວິດີໂອຕໍ່ໄປເນາະ ເຮົາຊິໄປເບິ່ງອັນນະ ນາຍຊ່າງເພິ່ນເຮົາບານປະຕູເດີບາດນີ້ ວ່າເພິ່ນເຮັດແນວໃດແດ່ນະ. ຂອບບຸນຂອບຄຸນ FC ໝົດທຸກຄົນ. ເອົາຕຽງບໍ່? ໂດຍ ຊ່ອຍເຮົາແດ່ ມາ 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 ດຽວຈັດການຊ່ອຍ. ດຽວອັນ ຫາມຊ່ອຍບ່າວສວນກ່ອນ. ເອີ ຫາມຊ່ອຍບ່າວສວນ. ຕ້ອງມີບ່ອນງອຍເດ້ໂຕນີ້ຫັ້ນ ມັນສູງ. ບ່າວສວນໄປກ່ອນ. ຢ່າພາກັນຫງາຍຫຼັງເດີ ຕຶງໂຢ. ເອົາສີອອກກ່ອນບໍ່? ສີເນາະ ເອົາໂລດສີເນາະ. ເຮົາກໍຊິເວົ້າສຳນຽງຜູ້ໄທບ້ານ ຜູ້ໄທມານຳກໍເວົ້າຜູ້ໄທແຫຼະເນາະ. ເອີ ເຂົ້າເມືອງຕາຫຼິວຕ້ອງຫຼິວຕາຕາມບັດໃດ. ເວົ້າພາສາຜູ້ໄທ. ບ່າວຫວ່າງກັນຍາວແຕ່ພາສາຜູ້ໄທເລີຍເດີພີ່ນ້ອງ. ເຮົາກໍຊິເວົ້າສຳນຽງຜູ້ໄທໃຫ້ ຜູ້ຫຼັກຜູ້ໃຫຍ່ເພິ່ນ ເອີ ຢ້ານເດັກນ້ອຍລະວິນສີນຳ ໃຫ້ເພິ່ນຊ່ອຍເຮີຫາມເຕງ. ເອີ ມາ ທາສີນີ້ມັນຕ່ຳ ບ່ອນເຮົາຢູ່ນີ້ ມີເທິງຢູ່ສູງພຸ້ນເນາະ. ມັນມີເທິງນີ້. ເອີ ຊິສອນອັນ ເຮີບ່າວສວນເວົ້າຜູ້ໄທນຳໄດ້ ພໍ່ແມ່ພີ່ນ້ອງເນາະ. ເປັນປະເລີແລ້ວ. ເອີ ມີເຍອະເປັນ ເອີ ແລ້ວກໍເປັນໄປເລີຍເດ້. ສາວນ້ອຍໄດ້ເວົ້າເປັນຢູ່ບໍ່? ສາວນ້ອຍຊິບອກວ່າ ຄົນມາທາສີເດີ ຄົນບໍ່ໄດ້ມາເວົ້າຜູ້ໄທເດີເຈົ້າເດີ. ນ້ອຍໃສ່ມືແລ້ວ ເອີ ນ້ອຍ ໂອ້ຍ ຊິໄດ້ເປັນ ເດ້ ເດ້ ຊ່າງທາສີ ສີທາຊ່າງ ຫາແນວປ່ຽນກ່ອນ ຫາແນວອັດໃສ່ກ່ອນ ຫາແນວໃສ່ກ່ອນ. ໂອ້ ຫາແນວໃສ່ໃຫ້ກະປ໋ອງຄັກໆກ່ອນ. ເອີ ໂດຍ ປ່ຽນກະປ໋ອງມາຊະເດີ. ໂອ້ ເພິ່ນຊິປ່ຽນກະປ໋ອງ ເພາະວ່າອັນໂຕນີ້ນະ ມັນແບນ ມັນແບນແລ້ວຊິເຮັດໃຫ້ອັນນ່າ ສີຕົກເນາະ. ອ່ະ ຕິດຕາມເບິ່ງວິດີໂອຕໍ່ໄປ ພໍ່ແມ່ພີ່ນ້ອງ. ຄລິບໜ້າພໍ້ກັນໃໝ່ ເຮົາຊິໄປເບິ່ງເພິ່ນເຮັດປະຕູເນາະ ເພິ່ນເຂົ້າບານປະຕູວົງກົບນຳກັນ ພໍ່ແມ່ພີ່ນ້ອງ. ຂອບໃຈຫຼາຍໆ. ເອີ ບອກຕະການເຈົ້າ.